Good morning, teacher. Thank you. Sit down. Thank you, teacher. ມື້ນີ້ພວກເຮົາຮຽນວິຊາຫຍັງ? ອັງກິດ. ອັງກິດ. ພວກນ້ອງ ຜ່ານມາຊົ່ວໂມງ ຜ່ານມາພວກນ້ອງຮຽນ ເຮົາມີກິດຈະກຳທີເທົ່າໃດແລ້ວ? ໄດ້ຍິນບໍ່? ກິດຈະກຳທີສາມ. ຍ່າງມາແລ້ວຊິມາເວົ້າເອງ. ວັນນີ້ສາວໄຂ່ມຸກຊິພາພວກນ້ອງໄປຮຽນຕໍ່ກິດຈະກຳທີສີ່. ຊິພາພວກນ້ອງໄປຮຽນຕໍ່ກິດຈະກຳທີສີ່. Tag the letter. ມື້ນີ້ສາວຄູຊິພາພວກນ້ອງມາຮຽນຂີດຕາມຮອຍຕົວອັກສອນ S. ພວກນ້ອງເຄີຍໄດ້ຮຽນແລ້ວບໍ່ ຕົວອັກສອນ S? ຍັງ. ຖ້າວ່າຍັງເນາະ ບັດນີ້ສາວຄູຊິພາພວກນ້ອງມາຂີດຕາມຮອຍຕົວອັກສອນ S. ຂີດຕາມຕົວອັກສອນ S ເຮົາຈະຂີດຕັ້ງແຕ່ໃສຫາໃສ? ຂວາຫາຊ້າຍ. ເຮົາຈະຂີດຕັ້ງແຕ່ຈຸດອັນຈ້ຳເມັດສີເຫຼືອງ ແລ້ວລົງມາຕາມລູກສອນ ຕັ້ງແຕ່ຂອດຫົວ ຕັ້ງແຕ່ເທິງລົງລຸ່ມ. ພວກນ້ອງພໍຈະເຂົ້າໃຈບໍ່? ເຂົ້າໃຈແລ້ວ ບັດນີ້ໃຫ້ພວກນ້ອງລອງຂຽນໃສ່ປຶ້ມ ໃຫ້ພວກນ້ອງເປີດປຶ້ມແບບຮຽນຂຶ້ນມາເນາະ ເບິ່ງກິດຈະກຳທີສີ່ ໜ້າທີເຈັດ ແລ້ວຂຽນໃສ່ອັນປຶ້ມແບບ ລອງຂຽນໃສ່ປຶ້ມແບບຮຽນຂອງໃຜລາວໃຫ້ສາວຄູເບິ່ງແດ່. ເຮົາຈະຂຽນຕັ້ງແຕ່ເທິງລົງ ເທິງລົງ ລົງລຸ່ມ. ໂອເຄ ພໍຊິເຮັດໄດ້ແລ້ວບໍ່ແຕ່ລະຄົນ? ໄດ້ ໄດ້ແລ້ວ. Copy the letter. Copy the letter. ກິດຈະກຳທີຫ້າ copy the letter. ໃຫ້ພວກນ້ອງ copy ຈົດອັນຕົວອັກສອນ S ໃສ່ປຶ້ມແບບຮຽນຂອງພວກນ້ອງເນາະ. ໃຫ້ພວກນ້ອງຂີດເສັ້ນຊື່ສີ່ເສັ້ນໃສ່ປຶ້ມແບບຮຽນຂອງພວກນ້ອງ. ແລ້ວວັນນີ້ສາວຄູຊິຂຽນຕົວອັກສອນ S ໃສ່ບນກະດາດເນາະ ໃຫ້ພວກນ້ອງເບິ່ງ. ໄດ້ບໍ່ພວກນ້ອງ? ຮູ້ຂຽນບໍ່? ອັນນີ້ຈະແມ່ນຫຼັກການຂຽນຕົວອັກສອນ S ເຮົາຈະຂຽນຕັ້ງແຕ່ເທິງລົງລຸ່ມ. ຕົວເທິງນີ້ຈະເປັນຫົວຂອງມັນເນາະ ເຮົາຈະຂຽນຕັ້ງແຕ່ເທິງລົງລຸ່ມ. ແລ້ວບັດນີ້ສາວຄູຊິໃຫ້ພວກນ້ອງອອກມາ ມາຂຽນໃຫ້ຢູ່ກະດາດໃຫ້ສາວຄູເບິ່ງຜູ້ໜຶ່ງ ຂຽນຄືຕາມແບບທີ່ສາວຄູຂຽນນີ້ໄປ. ໃຫ້ຂຽນອີກສອງຕົວ ສອງໂຕອັກສອນ S ເຂົ້າມາເລີຍ. ໂອເຄ ເກັ່ງຫຼາຍ. ໝູ່ຂຽນຖືກບໍ່? ໂອເຄ ຕົບມືໃສ່ໝູ່ແດ່. ເກັ່ງຫຼາຍເນາະ. ບັດນີ້ໃຫ້ແຕ່ລະຄົນນັ້ນກໍຕ້ອງຂຽນໄດ້ຄືທີ່ໝູ່ຂຶ້ນອອກມາຂຽນຢູ່ເທິງກະດານເນາະ. ແລ້ວໃຫ້ພວກນ້ອງຈົດເອົາອັນນີ້ ທີ່ສາວຄູຂຽນໃສ່ກະດານນີ້ ຈົດໃສ່ປຶ້ມແບບຮຽນຂອງພວກນ້ອງ. ຜ່ານການຮຽນກິດຈະກຳທີສີ່ ແລະ ທີຫ້າ ໝົດສ່ຳນີ້ເນາະ. ຕໍ່ໄປຂໍເຊີນຄູໃໝ່ຂຶ້ນມາສອນກິດຈະກຳຕໍ່ໄປແທນ.